ເຈົ້າເອງຊື່ ປອ ຄຳແສນ ສີສະວົງ ຜູ້ລົງຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ໝາຍເລກທີ 9 ເຂດເລືອກຕັ້ງທີ 7 ແຂວງໄຊຍະບູລີ. ຂ້າພະເຈົ້າເປັນປະທານສະມາຄົມການສຶກສາພາກເອກະຊົນລາວ, ເປັນຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດຂອງລາວ ແລະ ທັງເປັນປະທານທີ່ປຶກສາສະມາຄົມນັກທຸລະກິດໜຸ່ມແຫ່ງຊາດລາວ ແລະ ປັດຈຸບັນກໍເປັນສະມາຊິກສະພາແຫ່ງຊາດຊຸດທີ 9. ສະມາຊິກສະພາແຫ່ງຊາດ ຫຼື ສະມາຊິກສະພາປະຊາຊົນນີ້ ຄັນເວົ້າແທ້ກໍແມ່ນເປັນຕົວແທນສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ ທຸກອາຊີບ, ທຸກເຜົ່າ, ທຸກເພດ, ທຸກໄວ. ຖືວ່າພວກເຮົາເປັນຕົວແທນໃນການພັດທະນາ, ໃນການປະກອບຄຳຄິດຄຳເຫັນຕໍ່ສະພາ, ຕໍ່ລັດຖະບານນັ້ນ ອາດຈະມີຄວາມໝາຍຄວາມສຳຄັນທີ່ສຸດເນາະ ເພາະວ່າສະພາແຫ່ງຊາດນີ້ເພິ່ນຈະປະຊຸມກັນປີໜຶ່ງສອງເທື່ອນະ, 5 ປີນີ້ກໍ 10 ເທື່ອ, ນອກນັ້ນຍັງສະພາປະຊາຊົນທ້ອງຖິ່ນ ແລ້ວເຮົາຈະລວບລວມໃກ້ຊິແທດເອົາຄຳເຫັນອັນເປັນສ່ວນລວມຂອງປະຊາຊົນນັ້ນ ເພື່ອນຳສະເໜີຕໍ່ລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງ. ແຕ່ວ່າເປັນເວທີ ຫຼືວ່າຕາງໜ້າແກ່ພາກປະຊາຊົນເນາະ, ນີ້ເປັນຕົວແທນສິດ ແລະ ຜົນປະໂຫຍດ ແມ່ນຄວາມໝາຍສຳຄັນທີ່ສຸດ ເພາະວ່າປະຊາຊົນນີ້ເປັນເຈົ້າຂອງປະເທດຊາດເນາະ. ຄັນຊັ້ນລະ ປະຊາຊົນຈະເລືອກເອົາຕົວແທນຂອງຕົນ ເພື່ອໄປສະເໜີຕໍ່ ຫຼືວ່າໄປມີປາກມີສຽງ ມີຄຳຄິດຄຳເຫັນຢູ່ໃນສະພາ. ສຳລັບແຮງບັນດານໃຈໃນການສືບຕໍ່ລົງສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ນີ້ ຄືດັ່ງພວກເຮົາຮູ້ນຳກັນວ່າ ເພື່ອປະກອບສ່ວນໃນການພັດທະນາສ້າງສາປະເທດຊາດ, ໂດຍສະເພາະແມ່ນຂະແໜງການການສຶກສາ, ເສດຖະກິດນີ້ ຂ້າພະເຈົ້າໃນນາມເປັນຕົວແທນໃຫ້ແກ່ພາກທຸລະກິດ, ເປັນຕົວແທນໃຫ້ແກ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ, ເປັນຕົວແທນໃຫ້ແກ່ສະມາຄົມການສຶກສາພາກເອກະຊົນ. ຄັນຊັ້ນລະ ຂ້າພະເຈົ້າຄິດວ່າວຽກງານເສດຖະກິດ, ວຽກງານການສຶກສານີ້ເປັນວຽກງານທີ່ສຳຄັນທີ່ສຸດຕໍ່ກັບການພັດທະນາປະເທດຊາດນີ້. ຄັນຊັ້ນລະ ຂ້າພະເຈົ້າກໍຢາກເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນແຂວງໄຊຍະບູລີ, ເວົ້າສະເພາະ ເວົ້າລວມກັນທົ່ວປະເທດ, ໂດຍສະເພາະແມ່ນຂະແໜງການທຸລະກິດ ຫຼື ການສຶກສານີ້ ເພື່ອໄປນັ່ງຢູ່ໃນສະພາແຫ່ງຊາດ ເພື່ອອອກຄຳຄິດຄຳເຫັນ ສະເໜີບັນຫາຄວາມສະດວກ ຄວາມຫຍຸ້ງຍາກຕໍ່ພັກ ແລະ ລັດຖະບານ ແລະ ອົງການຈັດຕັ້ງທີ່ກ່ຽວຂ້ອງນັ້ນ ເປັນການພິຈາລະນາແກ້ໄຂບັນຫາ. ເຈົ້າ, ສຳລັບຄວາມພ້ອມຂອງຂ້າພະເຈົ້າ ຄືເຮົາສະເໜີຜ່ານມານະ, ຂ້າພະເຈົ້າເອງໃນນາມເປັນພາກທຸລະກິດເນາະ, ຂ້າພະເຈົ້າສຳລັບຄວາມພ້ອມທາງດ້ານວຸດທິການສຶກສານີ້ ຂ້າພະເຈົ້າກໍຈົບປະລິນຍາຕີສຶກສາສາດ, ຈົບປະລິນຍາໂທການເມືອງການປົກຄອງແຫ່ງຊາດ ແລະ ກໍຈົບປະລິນຍາໂທການຄ້າຕ່າງປະເທດຢູ່ປະເທດຝຣັ່ງ ແລະ ກໍຈົບປະລິນຍາເອກເສດຖະກິດ ພັດທະນາເສດຖະກິດຢູ່ຫວຽດນາມ ແລະ ຄວາມພ້ອມທາງດ້ານສຸຂະພາບ ຫຼືວ່າຈິດໃຈນີ້ ຂ້າພະເຈົ້າຄິດວ່າໃນໂອກາດຂ້າພະເຈົ້າເດີນທາງຮອດນີ້ແລ້ວ ຢາກສະຫຼະສືບຕໍ່ອຸທິດໃຫ້ແກ່ປະເທດຊາດ ໃນການພັດທະນາໃຫ້ປະເທດຊາດຂອງພວກເຮົານີ້ມີຄວາມຈະເລີນຮັ່ງມີຄືກັບປະເທດອື່ນໆໃນໂລກຫັ້ນແຫຼະ. ເຈົ້າ, ຖ້າຂ້າພະເຈົ້າໄດ້ຮັບຄວາມໄວ້ເນື້ອເຊື່ອໃຈ ໄວ້ວາງໃຈຈາກປະຊາຊົນແຂວງໄຊຍະບູລີ, ຂ້າພະເຈົ້າກໍຈະປະກອບສ່ວນໜ້າທີ່ ອັນທີໜຶ່ງແມ່ນໜ້າທີ່ຂອງສະພາແຫ່ງຊາດ ສາມພາລະບົດບາດ ເຊັ່ນວ່າການສ້າງກົດໝາຍ, ປັບປຸງກົດໝາຍ ຫຼືວ່ານິຕິບັນຍັດນະ, ຂ້າພະເຈົ້າກໍຈະຕັ້ງໜ້າອອກຄຳຄິດຄຳເຫັນ ເພື່ອແລກປ່ຽນປັບປຸງກົດໝາຍ, ອອກກົດໝາຍໃໝ່ເພື່ອໃຫ້ມັນສອດຄ່ອງກັບຊີວິດການເປັນຢູ່ ຫຼື ພາກປະຕິບັດຕົວຈິງ. ນອກນັ້ນ ຂ້າພະເຈົ້າກໍຈະຕັ້ງໜ້າປະກອບສ່ວນຄຳຄິດຄຳເຫັນໃນຕໍ່ກັບແຜນພັດທະນາເສດຖະກິດສັງຄົມຂອງແຂວງ, ຂອງເມືອງ, ຂອງແຫ່ງຊາດ ຫຼືວ່າຈະລົງໃກ້ຊິດຕິດແທດພໍ່ແມ່ປະຊາຊົນ ພົບປະເພື່ອແລກປ່ຽນໃນການພັດທະນາເນາະ. ຄັນຊັ້ນລະ ຕໍ່ກັບວຽກງານການພັດທະນາພື້ນຖານໂຄງລ່າງຢູ່ແຂວງໄຊຍະບູລີນີ້ ເຫັນວ່າເປັນແຂວງໜຶ່ງທີ່ເປັນແຂວງຍຸດທະສາດທີ່ມີທີ່ຕັ້ງຕິດຈອດກັບປະເທດເພື່ອນບ້ານ. ອັນນີ້ກໍເປັນສິ່ງທີ່ທ້າທາຍ, ເປັນທັງກາລະໂອກາດ ແລະ ເປັນສິ່ງທີ່ທ້າທາຍແນວອື່ນ. ຂ້າພະເຈົ້າຄິດວ່າເຮົາຈະຜັກດັນໃຫ້ລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ຊອກຫາວິທີໃນການປັບປຸງພື້ນຖານໂຄງລ່າງ ແລະ ການເສດຖະກິດນີ້ ເຮົາຈະຊຸກຍູ້ສົ່ງເສີມການຜະລິດ, ການທ່ອງທ່ຽວ ຕິດພັນກັນ. ແຂ ວງໄຊຍະບູລີນີ້ເປັນແຂວງໜຶ່ງທີ່ມີນ້ຳຂອງໄຫຼຜ່ານເນາະ ຖືວ່າແຕ່ເໜືອເຖິງໃຕ້ຫັ້ນແຫຼະ ເປັນແຂວງທີ່ສວຍສົດງົດງາມ ແລະກໍມີຊາຍແດນຕິດຈອດກັບປະເທດໄທນີ້ຫຼາຍຈຸດ ທີ່ເພິ່ນຖືວ່າເປັນດ່ານປະເພນີເດ້ ດ່ານສາກົນເດ້. ຄັນຊັ້ນເປັນໂອກາດດີໃນການຜະລິດສິນຄ້າ ຫຼືວ່າຕໍ່ຍອດສ້າງມູນຄ່າເພີ່ມໃຫ້ແກ່ຜະລິດກະສິກຳນີ້ ຂ້າພະເຈົ້າຄິດວ່າຄັນພວກເຮົາຜັກດັນຊອກຫາດຶງດູດການລົງທຶນໄດ້ເນາະ ມາພັດທະນາແຂວງຂອງພວກເຮົານີ້ຈະເປັນການດີທີ່ສຸດເນາະ. ອັນນີ້ແມ່ນຂ້າພະເຈົ້າຄິດວ່າຈະສືບຕໍ່ພັດທະນາຊຸກຍູ້ວຽກງານເສດຖະກິດນີ້ແຫຼະ ພັດທະນາເສດຖະກິດນີ້ແຫຼະ ພື້ນຖານໂຄງລ່າງ. ນອກນັ້ນນັ້ນ ວຽກງານການສຶກສາສາທານີ້ກໍເປັນວຽກງານທີ່ສຳຄັນ. ຂ້າພະເຈົ້າກໍຜັກດັນໃນການພັດທະນາ ໂດຍສະເພາະການສຶກສາພາກເອກະຊົນນີ້ ທີ່ຂ້າພະເຈົ້າໄດ້ເປັນປະທານສະມາຄົມການສຶກສາພາກເອກະຊົນລາວ ໃນຂ້າພະເຈົ້າຈະມາຜັກດັນໃຫ້ການສຶກສາພາກເອກະຊົນຢູ່ແຂວງໄຊຍະບູລີນີ້ປະກອບສ່ວນໃຫ້ມີຄຸນນະພາບ ແລະ ປະສິດທິພາບມັນສູງຂຶ້ນ ເພື່ອປະກອບສ່ວນໃນວຽກງານການສຶກສາຂອງແຂວງຂອງພວກເຮົານີ້ ເພື່ອຫຼຸດພາລະການໃຊ້ຈ່າຍຂອງລັດຂອງພວກເຮົານີ້ເນາະ ໃຫ້ເອກະຊົນຂອງພວກເຮົານີ້ມີສ່ວນຮ່ວມຊ່ວຍໃນການພັດທະນາ. ເຈົ້າ ສຸດທ້າຍນີ້ ເນື່ອງຈາກວ່າວັນທີ 22 ເປັນວັນເລືອກຕັ້ງສະມາຊິກສະພາແຫ່ງຊາດ ເລືອກຕັ້ງສະພາປະຊາຊົນ ຄັນຊັ້ນລະຂ້າພະເຈົ້າຂໍເຊີນຊວນໃຫ້ບັນດາທ່ານປະຊາຊົນ ພໍ່ແມ່ປະຊາຊົນ ພະນັກງານ ທະຫານ ຕຳຫຼວດ ທຸກທົ່ວໜ້າ 18 ປີຂຶ້ນໄປ ໃຫ້ອອກມາໃຊ້ສິດຂອງຕົນ ບໍ່ນອນທັບສິດ ເພິ່ນເອີ້ນວ່າເນາະ ມາເລືອກຕັ້ງເອົາຕົວແທນຂອງຕົນ ເພື່ອຈະໄປນັ່ງຢູ່ສະພາແຫ່ງຊາດ ຫຼື ສະພາປະຊາຊົນຫັ້ນ ເພື່ອເປັນຕົວແທນໄດ້ສິດໄດ້ຜົນປະໂຫຍດຂອງບັນດາທ່ານ. ສະນັ້ນຂໍໃຫ້ບັນດາທ່ານຈົ່ງເລືອກເອົາເບິ່ງວ່າໃນພາລະກິດອັນໃໝ່ໃນຂ້າງໜ້ານີ້ ພວກເຮົາຈະເລືອກເອົາໃຜທີ່ເໝາະສົມໃນການພັດທະນາເນາະ. ຂໍໃຫ້ບັນດາທ່ານຈົ່ງໃຊ້ສິດຂອງບັນດາທ່ານເຕັມສ່ວນເນາະ. ຂໍເຊີນຊວນ ໂດຍສະເພາະແຂວງໄຊຍະບູລີຂອງພວກເຮົານີ້ ຂໍໃຫ້ຮ່ວມຈິດຮ່ວມໃຈກັນເລືອກເອົາຜູ້ແທນທີ່ມັນສອດຄ່ອງ ແລະ ຖືກກັບຈິດໃຈຂອງບັນດາທ່ານ ແລະ ບັນດາທ່ານຄິດວ່າທ່ານໃດທີ່ມີຄວາມເໝາະສົມຕໍ່ກັບພາລະກິດອັນໃໝ່ໃນການພັດທະນາສ້າງສາປະເທດຊາດນີ້ເນາະ. ຂໍໃຫ້ບັນດາທ່ານຈົ່ງເລືອກເອົາມັນຖືກ. ຂໍຂອບໃຈ.